ສະບາຍດີແຟນເພຈຂອງພໍ່ແຫຼວເພິ່ນເດີ ຊິມາຕອບຄຳຖາມໃຫ້ນີ້ພີ່ນ້ອງ. ນີ້ລົດຄັນນີ້ມັນອາການຕິດແລ້ວ ນ້ຳມັນລັນເນາະ ນີ້ນ້ຳລັນ ນ້ຳລັນພີ່ນ້ອງ. ອາການທີ່ນ້ຳລັນນີ້ ເວລາຕິດນີ້ ພີ່ນ້ອງກະສົ່ງຮູບມາໃຫ້ເບິ່ງຫຼາຍ ຫຼາຍທ່ານຢູ່ ຕິດແລ້ວມັນນ້ຳຟົ້ງຟູດຂຶ້ນນີ້ພີ່ນ້ອງ. ບາງເທື່ອກະຊິນ້ຳລົງທ້ອງອ່າງ ອາການໂຕນີ້ ບາງເທື່ອກະນ້ຳມັນເຄື່ອງຂຶ້ນມາໝໍ້ນ້ຳ ບາງເທື່ອກະມີແຕ່ລັນອອກ ບາງເທື່ອກະອອກທໍ່ໄຟເດີນ້ຳນີ້ພີ່ນ້ອງ. ມັນມີຫຼາຍໆອາການເດີ ຫຼາຍສາເຫດ ແຕ່ວ່າອາການມັນແມ່ນຊ່ວງເຂົາສູບຂາດຢ່າງດຽວ ຄັນບໍ່ສູບຂາດກະມັນມີບ່ອນແຕກບ່ອນແຫງ ຈະບໍ່ຕ້ອງກົວຈິງ. ຄັນນີ້ເພິ່ນມາແຕ່ບ້ານຫົວແລງພີ່ນ້ອງ ຫົວແລງເດີ ຫົວແລງເດ້ ເຈົ້າຂອງລົດເພິ່ນຍັງຫຼໍ່ໆເທ່ໆຄືເກົ່າ ເພິ່ນໃສ່ລົດມາພີ່ນ້ອງ. ຄົນຫຼໍ່ເນາະ ອັນ ຄັນນີ້ຊິແມ່ນ ຄືຊິແມ່ນເຮັດຕັ້ງແຕ່ຝາສູບນີ້ຄືຊິຮຽບຮ້ອຍເດີເພິ່ນວ່າຄັນນີ້ ແຕ່ວ່າຊິລົງຈັດການເພິ່ນ ແຮງອັດກະຍັງໄຫຼດີຢູ່ ແຕ່ວ່າແຮງອັດນີ້ ແຕ່ວ່າຊິຖາມວ່າດີບໍ່ ບໍ່ແມ່ນດີເດ້ ແຕ່ວ່າບໍ່ຢາກດີຢູ່ ແຕ່ວ່າຫາກສາເຫດທີ່ມັນບໍ່ດີກະມັນນີ້ແຫຼະ ໂຕຊ່ວງມັນບໍ່ດີນີ້ ໃສ່ຊ່ວງໃໝ່ມັນກະແໜ້ນຂຶ້ນກວ່ານີ້ເດີ ເດີ ຕອບໃຫ້ເດີ. ຕິດໄດ້ຢູ່ບໍ່ ຫຼືວ່າຈັ່ງໃດ? ລົດ ລົດຕິດໄດ້ ລົດຕິດຍາກບໍ່? ອ້າວ ແກ້ໃຫ້ນີ້ຄືວ່າງ່າຍໂລດ. ອ້າວ ພີ່ນ້ອງ ໂຕນີ້ມັນ ຄັນສົນໃຈເດີ ເດີ ສົນໃຈຢາກມາໃຊ້ບໍລິການນຳບໍ່ແຫຼນີ້ ເພິ່ນມາແຕ່ເມືອງຊະນະສົມບູນ ຫົວແລງພີ່ນ້ອງ ປະມານ 50-60 ກິໂລ ເພິ່ນມານີ້ ເພິ່ນວ່າເພິ່ນຖືເຂົ້າມາກິນນຳ ບໍ່ແຫຼຊິແຈ້ງຊີ້ເດີພີ່ນ້ອງເດີ ມາແປງລົດນຳບໍ່ແຫຼນີ້ ຖ້າວ່າມາໄກ ບໍ່ແຫຼມີບ່ອນນອນໃຫ້ນອນ ເຂົ້າບໍ່ຕ້ອງຖືມາພີ່ນ້ອງ ກິນນຳບໍ່ແຫຼຍັງແດະ ກິນນຳບໍ່ແຫຼ ຖືວ່າແມ່ບໍ່ແມ່ບໍ່ນີ້ ຖືວ່າຟຣີເດີພີ່ນ້ອງເດີ ບໍ່ແຫຼມີເຂົ້າມີນ້ຳ ເພນາສົງທົ່ງໝົດປີນີ້ພີ່ນ້ອງ ມາໂລດພີ່ນ້ອງ ມາໂລດ ມາໂລດ ຊ່ຳຊິກິນເຂົ້າຫັ້ນພີ່ນ້ອງ ແຕ່ວ່າເງິນຖືມາເຜື່ອບໍ່ແຫຼເດີ. ຂອບໃຈພີ່ນ້ອງ ໄປເບິ່ງກ່ອນນີ້ ໄປເບິ່ງກ່ອນຊິມາ ດຽວມາເຊັດໃຫ້ເບິ່ງ. ມາຮອດແລ້ວພີ່ນ້ອງ ຄັນນີ້ແມ່ນເຈົ້າຂອງລົດເພິ່ນວ່າຕິດຍາກ ຕິດຍາກກະນີ້ ຖືວ່າອາການນີ້ແມ່ນຕິດຍາກແນ່ນອນພີ່ນ້ອງ ທັງຕິດຍາກ ທັງນ້ຳກະລັນ ທັງມັນເປັນຫຼາຍໆຢ່າງ ທັງຕິດຍາກ ທັງລົດກະຊິບໍ່ແຮງ ແຮງອັດກະລົດລົງ ເພາະວ່າມັນປິວ ປິວ ນີ້ເຫັນບໍ່ ເດີພີ່ນ້ອງເດີ ນີ້ຕໍ່ໃຫ້ໄດ້ພີ່ນ້ອງ ຢ່າລືມແຊເດີພີ່ນ້ອງ ຢ່າລືມແຊເດີນີ້. ບົດຮຽນບໍ່ແຫຼເກັບມາ 17-18 ປີ ມາບອກພີ່ນ້ອງເບິດເລີຍ ຢ່າລືມແຊເດີ. ຊິພາໄປປ່ຽນຊ່ວງແລ້ວ ຈະເບິ່ງວ່າຊິຕິດງ່າຍຕິດຍາກບໍ່ພີ່ນ້ອງ. ຖືວ່າປ່ຽນຮຽບຮ້ອຍແລ້ວພີ່ນ້ອງ ໂຕນີ້ອາການນ້ຳລັນ ອາການນ້ຳລັນ ນ້ຳອອກທໍ່ໄຟ ແລ້ວກະນ້ຳລົງທ້ອງອ່າງ ແລ້ວກະນ້ຳມັນເຄື່ອງອອກທໍ່ໄຟ ກະມີສ່ວນນະພີ່ນ້ອງ ໂຕນີ້ຂາດ ນ້ຳມັນເຄື່ອງອອກທໍ່ໄຟ ນ້ຳອອກທໍ່ໄຟ ແລ້ວກະນ້ຳລັນຂຶ້ນ ແລ້ວກະນ້ຳມັນເຄື່ອງຂຶ້ນໝໍ້ນ້ຳ ແລ້ວກະນ້ຳລົງທ້ອງອ່າງນີ້ ແມ່ນອາການມັນເບິດເດີພີ່ນ້ອງ ເຂົາເຫັນ. ແຕ່ວ່າຄັນນີ້ເພິ່ນວ່າມັນຕິດຍາກ ເພາະວ່າຊ່ວງໜາພີ່ນ້ອງ ບໍ່ໄດ້ເຄີຍເວົ້າໄປໃນຄລິບຫຼາຍໆຄລິບ ຊ່ວງໜາແຮງເດີພີ່ນ້ອງເດີ. ພະຍາຍາມສ້າງມືໃໝ່ນີ້ ໃສ່ໃຈໂຕນີ້ ຢ່າໄປແນມຂ້າມເດີພີ່ນ້ອງ ເສັ້ນຜົມຊິບັງພູເຂົາ ພູເຂົາເພິ່ນວ່າເດີ ພະຍາຍາມເດີພີ່ນ້ອງເດີ ໂຕນີ້ເດີ. ປັບໃສ່ກັນເນາະ ປັບໃສ່ກັນ ເຄື່ອງມັນຫຍໍ້ ເອົາໂຕນີ້ຖືວ່າຮຽບຮ້ອຍ ເອົາໄປສັ່ງ ເພິ່ນມາແຕ່ບ້ານເດືອນ ໝູແດງພີ່ນ້ອງ ແມ່ນບໍ່ ຫາເດືອນ ເດືອນແມ່ນເນາະ ເດືອນປາກຊອດເດີ ໝູແດງປາກຊອດ ໝູແດງປາກຊອດເນາະ ເມືອງຊະນະສົມບູນພີ່ນ້ອງ ໄປຕາມຕອກປາແດງມາ ມາຕິດງ່າຍດາວອີກ ມາແລ້ວ ເອົາ ຄັນພີ່ນ້ອງສົນໃຈເດີເພິ່ນເດີ ຢາກມາໃຊ້ບໍລິການນຳບໍ່ແຫຼນີ້ກະຍິນດີຕ້ອນຮັບພີ່ນ້ອງເດີ. ແຕ່ວ່າຄືເພິ່ນເວົ້າຖືເຂົ້າບໍ່ໃຫ້ຖືເລີຍພີ່ນ້ອງເດີ ເຂົ້າມາກິນນຳບໍ່ແຫຼ ບໍ່ແຫຼລ້ຽງເຕັມທີ່. ຄັນມາໃຊ້ບໍລິການນຳບໍ່ແຫຼນີ້ ມັນກິນຢູ່ນຳໂລດ ຄັນບໍ່ແລ້ວກໍນອນຄືນນຳບໍ່ນອນ. ຍິນດີຕ້ອນຮັບພີ່ນ້ອງ ເອົາ ຝາກກົດໄລກົດແຊພີ່ນ້ອງ ຂອບໃຈ. ເອົາໄປສົ່ງເພິ່ນ ເອົາ ເລີຍ ເຈົ້າຂອງລົດກໍເຂົ້ານຳດຽວເດີ. ສົມບູນແບບ ສົມບູນແບບອັນນີ້ ໂອ້ຍ ຂອດເຕະລົງນະ ຖ້າສົນໃຈຢາກຊື້ຂອງແປງກັນ ຄັນນີ້ແມ່ນຕິດຍາກ ຕິດຍາກມາກ ກວດເບິ່ງຊ່ວງຝາສູບໜາເທົ່ານັ້ນພີ່ນ້ອງ ຂອງນິດດຽວ ແຕ່ໃຫ້ເພິ່ນຮຽບຮ້ອຍລະ.